ວັນທີ 22 ມີນາ 2025 ນີ້, ການນຳແຂວງສະຫວັນນະເຂດ ເຊິ່ງນຳໂດຍທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງສະຫວັນນະເຂດ, ມີຄະນະກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງ, ຄະນະສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແລະ ສະພາປະຊາຊົນແຂວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມດ້ວຍພະແນກການຕ່າງໆ, ສະຖາບັນການສຶກສາ, ວິສາຫະກິດ, ພາກສ່ວນທຸລະກິດເອກະຊົນ, ພິເສດຍັງມີຄະນະພັກ, ຄະນະນຳ ແລະ ອຳນາດການປົກຄອງບ້ານພາຍໃນນະຄອນໄກສອນພົມວິຫານ ໄດ້ພ້ອມກັນເຂົ້າວາງພວງມາລາ ຢູ່ທີ່ອະນຸສາວະລີນັກຮົບນິລະນາມ ເພື່ອລະນຶກເຖິງບຸນຄຸນຄຸນງາມຄວາມດີຂອງວີລະບຸລຸດ, ນັກຮົບປະຕິວັດຜູ້ທີ່ມີນ້ຳໃຈຕໍ່ສູ້ບໍ່ຍອມຈຳນົນ, ກ້າເສຍສະຫຼະຊີວິດເລືອດເນື້ອເພື່ອປະເທດຊາດ ແລະ ການປະຕິວັດ. ຈາກນັ້ນກໍໄດ້ສືບຕໍ່ວາງກະຕ່າດອກໄມ້ຢູ່ອະນຸສາວະລີປະທານໄກສອນພົມວິຫານ, ອະນຸສາວະລີທ່ານ ພູນ ສີປະເສີດ, ອະນຸສາວະລີທ່ານ ໜູຮັກ ພູມສະຫວັນ ແລະ ອະນຸສາວະລີພໍ່ກະດວດ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ ແລະ ປະທານໂຮຈິມິນ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນທີ 22 ເດືອນມີນາ ປີ 1955 ຫາວັນທີ 22 ເດືອນມີນາ ປີ 2025. ໃນໂອກາດດຽວກັນ, ທີ່ຫໍວັດທະນະທຳໄກສອນພົມວິຫານ ແຂວງສະຫວັນນະເຂດ ກໍໄດ້ຈັດພິທີໂຮມຊຸມນຸມມີດຕິງສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໂດຍໃຫ້ກຽດເປັນປະທານຂອງສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງສະຫວັນນະເຂດ, ມີຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ຕະຫຼອດຮອດພະນັກງານ, ອະດີດການນຳຂອງແຂວງ ແລະ ມວນຊົນຊາວແຂວງສະຫວັນນະເຂດເຂົ້າຮ່ວມຢ່າງຫຼວງຫຼາຍ. ກ່ອນເຂົ້າສູ່ພິທີຢ່າງເປັນທາງການ, ກໍໄດ້ຮັບຊົມການສະແດງສິລະປະວັນນະຄະດີ ປະກອບຂັບລຳສີ່ຈັງຫວະຂອງນ້ອງນັກຮຽນ, ການສະແດງບົດເພງຕ່າງໆທີ່ຕິດພັນກັບສາມວັນປະຫວັດສາດ. ຫຼັງຈາກນັ້ນກໍໄດ້ຮັບຟັງການກ່າວສຸນທອນພົດສະເຫຼີມສະຫຼອງສາມວັນປະຫວັດສາດຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ຜ່ານວິດີໂອທາງໄກ. ຈາກນັ້ນສະຫາຍ ບຸນໂຈມ ອຸບົນປະເສີດ ກໍໄດ້ກ່າວປາໄສ ມີຄຳເຫັນ 70 ປີ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ການນຳພາຂອງອົງຄະນະພັກແຂວງ ຕໍ່ພິທີໂຮມຊຸມນຸມວ່າ ພັກປະຊາຊົນລາວແມ່ນກຳເນີດຂຶ້ນຈາກຄວາມຮຽກຮ້ອງຕ້ອງການພາວະວິໄສໃນຂະບວນການຕໍ່ສູ້ປະຕິວັດຂອງປະຊາຊົນລາວບັນດາເຜົ່າ ລວມເວລານານເກືອບໜຶ່ງສະຕະວັດ ເພື່ອຕ້ານກັບການກົດຂີ່ຂູດຮີດ, ການແຊກແຊງຮຸກຮານ ແລະ ການຍຶດຄອງຂອງຈັກກະພັດຕ່າງດ້າວ ຄືພວກລ່າເມືອງຂຶ້ນຝຣັ່ງ ແລະ ຈັກກະພັດອາເມລິກາ, ຜູ້ທີ່ຮັ່ງມີທາງດ້ານເສດຖະກິດ, ເຂັ້ມແຂງທາງດ້ານການທະຫານ ແລະ ກໍມີພາຫະນະເຕັກນິກສົງຄາມທີ່ທັນສະໄໝເປັນທີ່ສຸດ. ແຕ່ເຖິງແນວໃດກໍຕາມ, ຍ້ອນຄວາມສະຫຼາດສ່ອງໃສ ກໍຄືຄວາມມີໄຫວພິບຂອງພັກ ອັນມີສະຫາຍເລຂາທິການໃຫຍ່ ໄກສອນ ພົມວິຫານ ເປັນຜູ້ນຳໜ້າ, ໂດຍເລີ່ມແຕ່ມື້ທີ່ພັກເຮົາໄດ້ກຳເນີດຂຶ້ນ ແຕ່ວັນທີ 22 ເດືອນມີນາ ປີ 1955 ເປັນຕົ້ນມາ, ພັກໄດ້ເອົາໃຈໃສ່ເສີມຂະຫຍາຍຄວາມສາມັກຄີເປັນປຶກແຜ່ນ, ຍຶດໝັ້ນກຳລັງແຮງຂອງທົ່ວປວງຊົນທັງຊາດ, ໂດຍຕິດພັນກັບຄວາມເປັນຈິດໜຶ່ງໃຈດຽວກັນກັບປະຊາຊົນສາມຊາດອິນໂດຈີນ, ກໍຄືປະຊາຊົນຜູ້ຮັກຫອມສັນຕິພາບ ແລະ ຄວາມກ້າວໜ້າຢູ່ໃນໂລກ ທີ່ທຳການຕໍ່ສູ້ຕ້ານການຮຸກຮານຂອງສັດຕູ. ສິ່ງທີ່ສຳຄັນທີ່ສຸດນັ້ນກໍແມ່ນນ້ຳໃຈຮັກເຊື້ອແພງຊາດ, ຮັກຄວາມເປັນເອກະລາດ, ເຊິ່ງຍາມໃດກອງທັບ ແລະ ປະຊາຊົນເຮົາກໍມີມານະຈິດປະຕິວັດບຸກບືນ, ທັງມີນ້ຳໃຈເດັດດ່ຽວໜຽວແໜ້ນ, ບໍ່ຍອມເປັນຂ້ອຍຂ້າຂອງຊາດອື່ນແຕ່ຢ່າງໃດ. ພັກຍັງໄດ້ນຳພາເຮັດການປະຕິວັດຊາດປະຊາທິປະໄຕຢ່າງທໍລະຫົດອົດທົນ ແລະ ໃນທີ່ສຸດໄຊຊະນະອັນເປັນປະຫວັດສາດທີ່ບໍ່ເຄີຍມີມາກ່ອນໃນປະຫວັດສາດຂອງຊາດລາວກໍໄດ້ເກີດຂຶ້ນ, ນັ້ນຄືວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ເດືອນທັນວາ ປີ 1975 ຢ່າງສະຫງ່າຜ່າເຜີຍ. ຈາກນັ້ນໃນພິທີຕາງໜ້າພະແນກພາຍໃນແຂວງ ກໍໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ວ່າດ້ວຍການປະດັບຫຼຽນໄຊຜົນງານ 70 ປີ ໃຕ້ການນຳພາຂອງພັກ ໃນຈຳນວນ 2,099 ທ່ານ, ໂດຍຕາງໜ້າ 39 ທ່ານຂຶ້ນຮັບ ແລະ ປະດັບຫຼຽນໄຊ 70 ປີ ໃຫ້ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະຜ່ານມາ, ໃຫ້ກຽດປະດັບຫຼຽນໂດຍສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງສະຫວັນນະເຂດ.